ບາຍດີ, ມື້ນີ້ມາພົບກັບທີມງານ ZTO ຄືເກົ່າເນາະ. ມື້ນີ້ຊິມາເບິ່ງວິທີການຕໍ່ເຫຼັກ ແລ້ວກະຕັດເຫຼັກ ເສີມເຫຼັກເນາະ. ອັນນີ້ຈະເປັນລະບຽງເນາະ, ລະບຽງຍືດອອກປະມານ 70 ເຊັນ 70 ເຊັນເນາະ. ທຸກເສົາເລີຍເນາະ ຈະດອບແບບນີ້ເລີຍ ໃຫ້ມັນເຂົ້າມຸມ ເວລາເຮົາມັດປອກໃຫ້ມັນເຂົ້າມຸມ. ແລ້ວກະໂອເຄເນາະ ແລ້ວກະມາເບິ່ງຫ້ອງນ້ຳກັນເລີຍເນາະ. ແລ້ວກະຄານຫ້ອງນ້ຳເນາະ ດຽວນີ້ກຳລັງແລ່ນຄານຫ້ອງນ້ຳຢູ່. ຄານຫ້ອງນ້ຳຈະໄດ້ຢູ່ທີ່ 35 ຄານຫຼັກຢູ່ທີ່ 40 ຕ້ອງໄດ້ຍົກຂຶ້ນ 5 ເຊັນ. ໂອເຄ ຫາກັນແລ່ນແລ້ວເນາະ. ເຫຼັກເສີມກໍຄືກັນເນາະ ເຮົາຈະໃສ່ສາມໂຕ ທາງລຸ່ມເບິ່ງໜຶ່ງ ແລ້ວກະທາງຂ້າງ ແລ້ວກະທາງລຸ່ມເສັ້ນໜຶ່ງ ແລ້ວກະທາງຂ້າງອີກເສັ້ນໜຶ່ງ ທີ່ເປັນສາມເສັ້ນທຸກຄານເລີຍ. ມາເບິ່ງຕໍ່ໄປ ຈະມັດແບບນີ້ເລີຍເນາະ ລຽງກັນ. ຕົວນີ້ແມ່ນເສີມຂ້າງ ນີ້ເສີມຂ້າງ ນີ້ເສີມລຸ່ມ. ໂອເຄ ໄປເບິ່ງຫ້ອງນ້ຳຕໍ່ໄປ. ນີ້ກໍກຳລັງແລ່ນຫ້ອງນ້ຳ ແລ່ນຄານຫ້ອງນ້ຳ. ຕົວນີ້ຈະເປັນຄານໃຫຍ່ ຄານ 60. ບັດນີ້ກໍຊິມາເບິ່ງຄານ 60 ເນາະ ການເສີມເຫຼັກ ຫຼືວ່າການໃສ່ເຫຼັກ. ໂອເຄ ນີ້ຈະແມ່ນຈຸດຕໍ່ຄານ 40 ກັບຄານ 60 ເນາະ. ໂອເຄ ມາເບິ່ງຄານ 60 ເຮົາໃສ່ ຄານ 60 ເຮົາຈະໃສ່ຫົກເສັ້ນເນາະ ເຮົາຈະໃສ່ແບບນີ້ເລີຍ ຫົກເສັ້ນ ແລ້ວໃສ່ແຄມ ແລ້ວກະກາງແຄມ ທາງລຸ່ມຄືກັນ ໃສ່ຄືກັນເລີຍ. ຕົວນີ້ຍັງບໍ່ທັນເສີມແລ້ວ. ໂອເຄ ໄປເບິ່ງກັນ. ມາເບິ່ງບ່ອນດອບເຫຼັກເນາະ. ຕົວນີ້ຈະເປັນຄານ 55 ເນາະ ຈາກ 60 ເປັນ 55 ເຮົາຈະຍົກຂຶ້ນອີກ 5 ເຊັນ ເພື່ອທີ່ເຮົາດອບເຫຼັກລົງ ດອບເຫຼັກຂຶ້ນ. ໂອເຄ.